ສະບາຍດີ, ຍິນດີຕ້ອນຮັບເຂົ້າສູ່ໂຮງຮຽນວິທະຍາສາດ. ສຳລັບຄລິບວິດີໂອນີ້ ອາຈານຈະມາແນະນຳວິທີການປ່ຽນຫົວໜ່ວຍຂອງອຸນຫະພູມ. ສຳລັບຫົວໜ່ວຍຂອງອຸນຫະພູມນີ້ ເພິ່ນເອີ້ນວ່າອົງສາ. ຫົວໜ່ວຍຂອງອຸນຫະພູມມີຢູ່ສີ່ປະເພດດ້ວຍກັນເນາະ ຄື ໜຶ່ງ ອົງສາເຊ, ອົງສາເຊ ຫຼືວ່າອົງສາເຊນຊິອຸດ ຫຼືວ່າອົງສາເຊລຊຽສ, ອັນທີສອງແມ່ນອົງສາຟາເຣນໄຮ, ອັນທີສາມແມ່ນອົງສາແກນວິນ, ອັນທີສີ່ນີ້ແມ່ນອົງສາໂຣເມີ. ສຳລັບຫົວໜ່ວຍຂອງອຸນຫະພູມນີ້ ເພິ່ນກະສັນຍະລັກຕາມຊື່ພາສາອັງກິດຂອງແຕ່ລະອຸນຫະພູມ ຄືອົງສາເຊ ເພິ່ນກະສັນຍະລັກດ້ວຍຕົວ C ອົງສາ ແລ້ວກະຫ້ອຍ C ເນາະ. ອົງສາຟາເຣນໄຮ ເພິ່ນກະສັນຍະລັກດ້ວຍຕົວ F ອົງສາ ແລ້ວກະຫ້ອຍ F. ພິເສດແມ່ນອົງສາແກນວິນ. ສຳລັບອົງສາແກນວິນນີ້ ເພິ່ນສັນຍະລັກດ້ວຍຕົວ K ລ້າໆ ຈະບໍ່ມີອົງສານຳເນາະ. ໃຫ້ພວກນ້ອງຈື່ໄວ້ຕົວນີ້. ກໍອົງສາໂຣເມີ ສັນຍະລັກດ້ວຍອົງສາ ແລ້ວກະຫ້ອຍຕົວ R ກັນເນາະ. ແລະ ຄຳວ່າອຸນຫະພູມ, ອຸນຫະພູມນີ້ເພິ່ນແທນດ້ວຍອັກສອນພາສາອັງກິດຕົວ T ເນາະ. ແລ້ວຖ້າວ່າເປັນອົງສາເຊລຊຽສ ເພິ່ນກໍຈະ T ຫ້ອຍໃຫ້ກັບອົງສາເຊລຊຽສ, ຖ້າວ່າເປັນອົງສາຟາເຣນໄຮ ກໍ T ຫ້ອຍໃຫ້ກັບອົງສາຟາເຣນໄຮ. ແລະ ພິເສດອີກ ສຳລັບອົງສາແກນວິນ ກໍຈະຂຽນເປັນຕົວ T ໃຫຍ່, ຈະບໍ່ໄດ້ຂຽນແບບໂຕອື່ນເນາະ, ຈະຂຽນເປັນຕົວ T ໃຫຍ່, ສັນຍະລັກດ້ວຍຕົວ T ໃຫຍ່ ສຳລັບອົງສາແກນວິນ. ອົງສາໂຣເມີກໍແທນດ້ວຍຕົວ T ນ້ອຍຄືກັນເນາະ. ແລະ ສຳລັບຫົວໜ່ວຍຂອງອຸນຫະພູມທີ່ເພິ່ນນິຍົມໃຊ້ຫຼາຍທີ່ສຸດ ກໍມີພຽງແຕ່ສາມ ກໍຄືນັບຕັ້ງແຕ່ໂຕທີໜຶ່ງ ໂຕທີສາມ ຄືອົງສາເຊ, ອົງສາຟາເຣນໄຮ, ອົງສາແກນວິນ. ສ່ວນຢູ່ໃນບ້ານເຮົາເພິ່ນກໍນິຍົມໃຊ້ແມ່ນອົງສາເຊ ຫຼືວ່າອົງສາເຊນຊິອຸດ. ຄືຢູ່ໃນຂະນະທີ່ອາຈານກຳລັງບັນທຶກວິດີໂອຢູ່ນີ້ ອຸນຫະພູມຢູ່ໃນນະຄອນຫຼວງວຽງຈັນນີ້ກໍຊິປະມານຢູ່ 17 ອົງສາ, 7 ອົງສາເຊເນາະ. ແລະ ສ່ວນອົງສາຟາເຣນໄຮກັບອົງສາແກນວິນນີ້ ເພິ່ນກໍນິຍົມໃຊ້ຢູ່ໃນເຂດເອີຣົບ ຫຼືວ່າຢູ່ໃນເຂດທີ່ມັນມີອຸນຫະພູມຕ່ຳ ຫຼືວ່າອຸນຫະພູມຕິດລົບ ຈະໃຊ້ອົງສາຟາເຣນໄຮກັບອົງສາແກນວິນເນາະ. ແລະ ສຳລັບຮູບນີ້, ຮູບນີ້ເພິ່ນສະແດງໃຫ້ເຮົາເຫັນເຖິງຄ່າທຽບເທົ່າຂອງອຸນຫະພູມ ຂອງຫົວໜ່ວຍອຸນຫະພູມເນາະ ຄືຈຸດກ້າມຂອງນ້ຳເນາະ 0 ອົງສາເຊ, 0 ອົງສາເຊຈະເທົ່າກັບຢູ່ 32 ອົງສາຟາເຣນໄຮ ແລະ ຈະເທົ່າກັບຢູ່ 273 ອົງສາແກນວິນ. ແລະ ຈຸດຟົດຂອງນ້ຳ, ເຮົາຮູ້ແລ້ວວ່າຈຸດຟົດຂອງນ້ຳແມ່ນ 100 ອົງສາເຊແມ່ນບໍ່? 100 ອົງສາເຊຈະເທົ່າກັບ 212 ອົງສາຟາເຣນໄຮ ແລ້ວກໍເທົ່າກັບ 373 ອົງສາແກນວິນເນາະ ຢູ່ໃນຮູບນີ້. ແລະ ສ່ວນຫຼາຍເຮົາຈະເຫັນສັນຍະລັກໂຕນີ້ຢູ່ໃນເຄື່ອງວັດແທກອຸນຫະພູມແມ່ນບໍ່? ເຊັ່ນວ່າບາຫຼອດ, ບາຫຼອດທີ່ເຮົາເຫັນທ່ານໝໍເພິ່ນໃຊ້ຢູ່ໃນໂຮງໝໍ ໃຊ້ວັດແທກອຸນຫະພູມຂອງຄົນໄຂ້ ຄືລັກສະນະແບບນີ້. ແຕ່ວ່າສ່ວນຫຼາຍປັດຈຸບັນນີ້ເພິ່ນກໍຈະໃຊ້ທີ່ເປັນໂມເດີນຂຶ້ນມາເນາະ ຄືເປັນຊະນິດດິຈິຕອນ. ສຳລັບຊະນິດນີ້ມັນຈະເຫັນຕົວເລກຂອງອຸນຫະພູມທີ່ເປັນອົງສາເຊເດ້ເນາະ ຈະເປັນຕົວເລກຂຶ້ນມາລັກສະນະແບບນີ້. ສ່ວນຢູ່ເບື້ອງຊ້າຍມືນີ້ກໍຈະເປັນເຄື່ອງວັດແທກອຸນຫະພູມພາຍນອກ ເຮົາຈະເຫັນຢູ່ຕາມສະຖານທີ່ຕ່າງໆ ເຊັ່ນວ່າຮ້ານອາຫານບໍ ຫຼືວ່າບ່ອນໂຮມຢາ. ຖ້າວ່າຜູ້ໃດທີ່ເຄີຍໄປໂຮມຢາຈະເຫັນເນາະ ຢູ່ໃນເຄື່ອງວັດແທກຊະນິດນີ້ຈະບອກຄ່າຂອງອຸນຫະພູມທີ່ເປັນຫົວໜ່ວຍອົງສາເຊກັບອົງສາຟາເຣນໄຮເນາະ. ເອົາ ມາເບິ່ງຈຸດປະສົງຫຼັກຂອງບົດຮຽນເຮົາໃນມື້ນີ້ເນາະ. ສຳລັບບົດຮຽນໃນມື້ນີ້ ເຮົາຢາກໃຫ້ຮູ້ວິທີການປ່ຽນຫົວໜ່ວຍຂອງອຸນຫະພູມແຕ່ລະຫົວໜ່ວຍ. ສົມມຸດວ່າປ່ຽນຈາກອົງສາເຊໄປເປັນອົງສາຟາເຣນໄຮ, ປ່ຽນຈາກຟາເຣນໄຮເປັນອົງສາແກນວິນ, ປ່ຽນຈາກແກນວິນເປັນອົງສາໂຣເມີເນາະ. ເຊິ່ງເຮົາຈະໃຊ້ສູດໂຕນີ້, ສູດການພົວພັນກັນລະຫວ່າງໂຕນີ້, ສູດທີ່ເປັນອັດຕາສ່ວນກັນລະຫວ່າງຫົວໜ່ວຍຂອງອຸນຫະພູມສີ່ຫົວໜ່ວຍເນາະ ຄື T ອົງສາເຊສ່ວນໃຫ້ກັບ 100 ຈະເທົ່າກັບ T ອົງສາຟາເຣນໄຮລົບໃຫ້ກັບ 32 ສ່ວນໃຫ້ກັບ 180 ແລ້ວກໍຈະເທົ່າກັບ T ອົງສາແກນວິນລົບໃຫ້ 273 ສ່ວນໃຫ້ກັບ 100 ແລ້ວກໍເທົ່າກັບ T ອົງສາໂຣເມີສ່ວນໃຫ້ກັບ 80. ເມື່ອເຮົາໄດ້ມາຈັ່ງຊີ້ແລ້ວ ເຮົາກໍຮ່ອນໃຫ້ຕົວເລກມັນໜ້ອຍລົງເນາະ. ຫຼັງຈາກທີ່ຮ່ອນໄດ້ ເຮົາກໍຈະໄດ້ລັກສະນະແບບນີ້. ໂຕນີ້ເປັນສູດທີ່ເຮົາຈະເອົາໄປຄິດໄລ່ເພື່ອປ່ຽນຫົວໜ່ວຍຂອງອຸນຫະພູມ. ຄືມາເບິ່ງໃນຕາຕະລາງນີ້ເນາະ ອາຈານຖອນສູດມາແລ້ວ, ອາຈານໄດ້ຖອນມາແລ້ວເນາະ. ຄືປ່ຽນຈາກອົງສາເຊເປັນອົງສາຟາເຣນໄຮ ກໍຈະໃຊ້ສູດນີ້ເນາະ. ສຳລັບຜູ້ໃດທີ່ວ່າມັກສະດວກ ກໍຈະຈື່ເອົາໂຕນີ້ໄປໂລດກໍໄດ້ ບໍ່ເປັນຫຍັງເນາະ. ແລະ ສ່ວນວ່າປ່ຽນອົງສາເຊເປັນອົງສາແກນວິນ ກໍຕາມນີ້ເນາະ. ສ່ວນຫຼາຍທີ່ຄູອາຈານເພິ່ນເອົາໄປສອນຢູ່ໂຮງຮຽນ ກໍຈະໃຊ້ແຕ່ປ່ຽນຈາກອົງສາເຊເປັນອົງສາແກນວິນເທົ່ານັ້ນ ຄືສູດນີ້ ແລະ ສູດອື່ນໆຄືກັນເນາະ. ເບິ່ງລາຍລະອຽດຕາມນີ້. ສະເພາະຢູ່ໃນຕາຕະລາງນີ້ແມ່ນສ່ວນໜຶ່ງເທົ່ານັ້ນທີ່ເປັນສູດໃນການປ່ຽນຫົວໜ່ວຍຂອງອຸນຫະພູມ, ແຕ່ວ່າສ່ວນຫຼາຍກໍປ່ຽນມາຈາກສູດຫຼັກ ຄືສູດທີ່ອາຈານເອົາມາໃຫ້ເບິ່ງຢູ່ໃນເມື່ອກີ້ນີ້ແມ່ນບໍ່? ສູດລວມຫັ້ນ. ຖ້າວ່າຜູ້ໃດຈື່ເອົາສູດລວມຫັ້ນໄດ້ ກໍຖືວ່າເປັນການດີ ແລະ ຈັ່ງມາຜັນປ່ຽນອອກມາເປັນສູດລັກສະນະແບບນີ້ກໍໄດ້ເນາະ. ດັ່ງນັ້ນ ເຮົາໄປເບິ່ງຕົວຢ່າງນຳກັນ. ຕົວຢ່າງ, ຢູ່ໃນລະດູແລ້ງ ນະຄອນປາກເຊມີອຸນຫະພູມສະເລ່ຍ 25 ອົງສາເຊ ແລະ ຢູ່ໃນລະດູຝົນມີອຸນຫະພູມສະເລ່ຍ 293 ອົງສາແກນວິນ. ຖາມວ່າແຕ່ລະລະດູການຢູ່ໃນນະຄອນປາກເຊນະ ມີອຸນຫະພູມຈັກອົງສາຟາເຣນໄຮ? ສະນັ້ນເຮົາໄປຂຽນສິ່ງທີ່ຮູ້ນຳກັນ. ເພິ່ນຊອກຫາອຸນຫະພູມທີ່ເປັນອົງສາຟາເຣນໄຮ ຢູ່ໃນລະດູແລ້ງ ແລະ ລະດູຝົນເນາະ. ສະນັ້ນເມື່ອເຮົາຂຽນສິ່ງທີ່ຮູ້ອອກແລ້ວເນາະ ເຮົາກໍມາວິເຄາະວ່າມັນຖືກຢູ່ໃນສູດໃດ. ຫຼັງຈາກທີ່ເຮົາຮູ້ວ່າເພິ່ນຊອກຫາຫຍັງແລ້ວເນາະ ຄືຢູ່ໃນລະດູແລ້ງນີ້ ເພິ່ນຊອກຫາອຸນຫະພູມທີ່ເປັນອົງສາຟາເຣນໄຮແມ່ນບໍ່? ແຕ່ວ່າເພິ່ນໃຫ້ອົງສາເຊມາ. ສະນັ້ນໃນການເລືອກໃຊ້ສູດ ເຮົາຈະໃຊ້ສູດໂຕທີ່ເປັນສູດພື້ນຖານກໍໄດ້ ຫຼືວ່າຊິໃຊ້ສູດໂຕທີ່ອາຈານຖອນອອກມາແລ້ວເນາະ. ຄືຢູ່ໃນລະດູແລ້ງນີ້ ມັນຈະປ່ຽນຈາກອົງສາເຊໄປເປັນອົງສາຟາເຣນໄຮແມ່ນບໍ່? ສະນັ້ນເຮົາຈະໃຊ້ສູດທີໜຶ່ງ ໂຕທີ່ອາຈານໄດ້ຖອນອອກມາແລ້ວເນາະ. ແທນຄ່າໃສ່ ຫຼັງຈາກນັ້ນເຮົາກໍແທນຄ່າໃສ່. 25 ຈະເທົ່າກັບ 5 ຄູນ 5 ເທົ່ານັ້ນ 25 ຫານດ້ວຍ 5 ຈະເຫຼືອຢູ່ ອົງສາຟາເຣນໄຮຂອງເຮົາກໍຈະໄດ້ຢູ່ 77 ອົງສາຟາເຣນໄຮ ຢູ່ໃນລະດູແລ້ງ. ສະນັ້ນເຮົາມາເບິ່ງໃນລະດູຝົນນຳກັນ. ຢູ່ໃນລະດູຝົນນີ້ເພິ່ນໃຫ້ອຸນຫະພູມມາເປັນອົງສາແກນວິນ. ສະນັ້ນເຮົາຈະນຳໃຊ້ສູດໂຕທີສີ່ ຄືປ່ຽນຈາກອົງສາແກນວິນໄປເປັນອົງສາຟາເຣນໄຮ. T ໃຫຍ່ ຫຼືວ່າ T ຫ້ອຍໃຫ້ກັບ K ກໍໄດ້ເນາະ. ແທນຄ່າໃສ່. 20 ເທົ່າກັບ 4 ຄູນ 5 ສະນັ້ນ 20 ຫານດ້ວຍ 5 ກໍຈະໄດ້ຢູ່ 4. ດັ່ງນັ້ນ ຢູ່ໃນລະດູຝົນນີ້ 293 ອົງສາແກນວິນຈະເທົ່າກັບຢູ່ 68 ອົງສາຟາເຣນໄຮເນາະ. ສຳລັບຕົວຢ່າງກໍເບິດພຽງເທົ່ານີ້ເນາະ. ຖ້າວ່າຜູ້ໃດທີ່ມີຄຳຖາມ ຫຼືວ່າມີຂໍ້ຂ້ອງໃຈບ່ອນໃດ ກໍສາມາດແຊັດຖາມອາຈານໄດ້ເນາະ. ສຸດທ້າຍນີ້ຂໍຂອບໃຈໝົດທຸກຄົນທີ່ເຂົ້າມາເບິ່ງຄລິບວິດີໂອຈົນຈົບ. ຢ່າລືມຢ່າພາດ ຖ້າວ່າຜູ້ໃດທີ່ບໍ່ຢາກພາດຄລິບວິດີໂອໃໝ່ໆ ກ່ຽວກັບການຄິດໄລ່ບົດຝຶກຫັດວິຊາຟີຊິກສາດ ແລະ ຄະນິດສາດ, ກະລຸນາກົດໄລ ກົດແຊ ຫຼືວ່າກົດຕິດຕາມ ແລະ ກົດກະດິ່ງແຈ້ງເຕືອນໄວ້ ເພື່ອຈະໄດ້ເບິ່ງຄລິບວິດີໂອໃໝ່ໆໃນຄັ້ງຕໍ່ໄປ.